ວາງໃຈ. ໂອ້ ຫຍັງລະ? ໂອ້ ຂາດຮຽບຮ້ອຍ. ໂອ້ ໄຟຊັອດຂາດປຸດເລີຍ. ສາຍຂາດເລີຍບໍ່? ສາຍຂາດເລີຍນີ້ ຕົກຕຸ້ຍເລີຍ. ບໍ່ໄດ້ເປັນຫຍັງວ່າເຈົ້ານະ? ໄປຖອດແມ່ຢູ່ພຸ້ນ ໄປຖອດ ໄປຖອດ ຖອດຢູ່ພຸ້ນກັນ. ສຽວ. ເອົາໄດ້ບໍ່? ຮະ ຊິຕໍ່ໃໝ່ບໍ່? ເອົາເນາະ ພີ່ນ້ອງ ເປີດຄລິບເປີດພາບມາມື້ນີ້ກະຈະເດ້ເນາະ ທາງຊ່າງເພິ່ນບໍ່ໄດ້ເຮັດບໍ່ມື້ນີ້ເນາະ? ໜ້າຈະບໍ່ໄດ້ເຮັດມື້ນີ້ພີ່ນ້ອງເອີຍ ຢຸດບໍ່ ຫຼືຈັ່ງໃດ ເປັນໄຂ້ບໍ່? ໄດ້ຍິນອ້າຍເພິ່ນ ນາຍຊ່າງເພິ່ນອີກຜູ້ໜຶ່ງວ່າ ຊ່າງຜູ້ໜຶ່ງເປັນໄຂ້ເນາະ ພີ່ນ້ອງເອີຍ ຕາກຝົນມື້ວານນີ້ລະມັ້ງເນາະ ກໍເລີຍເປັນໄຂ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ໂທ້ ໂອ້ ເຮັດໝ່ອງນີ້ ເຮັດໝ່ອງບັນໄດນີ້ບໍ່ມື້ນີ້ ເຮັດຈັ່ງໃດພີ່ນ້ອງເອີຍ? ຕໍ່ໝ່ອງນີ້ ໂທ້ ໃສ່ຂອບຂ້າງຮຽບຮ້ອຍເນາະ. ງາມໆ ພີ່ນ້ອງເອີຍ. ຄືນັ່ງໂສກນັ່ງເສົ້າແທ້. ໂດຍ ສະບາຍດີເດີ. ແລ້ວແລ້ວ ແລ້ວແຫຼະ. ໂອ້ ໄວແທ້ວະ ດຳນາສອງມື້ແລ້ວ ແລ້ວຂ້ອຍດຳຊິເຂົ້າສອງອາທິດ ຍັງບໍ່ແລ້ວຢູ່. ໂອ້ ໄວໆໆ ຂ້ອຍຍັງບໍ່ແລ້ວຢູ່ ຂ້ອຍດຽວນີ້. ນີ້ມາ ແລ້ວຮຽບຮ້ອຍຕິ? ຍັງແຕ່ວ່າກ້າຄົນມື້ນັ້ນ ລົກມື້ນັ້ນກໍຈົນຍັງເຫຼືອອີກ. ກ້າລົກມື້ນັ້ນກໍເຫຼືອ. ໂດຍ. ສະບາຍດີເນາະ ລົກກ້າໄດ້ຫຼາຍ ເປັນລົກ. ໃຜຂາຍເດັກນີ້ນີ້? ອໍ ເອົາທຸກຢ່າງເລີຍນີ້ເນາະ. ເອົາທຸກຢ່າງເລີຍນະ ທັງດີທັງຮ້ອນນະ. ເອົາໆ ສະບາຍດີເດີ ທັງອ້າຍຊ່າງ ທັງພໍ່. ເອົາ ນີ້ເງິນພິເສດ ບໍ່ໄດ້ເງິນພິເສດ. ເອີ ເງິນ ຂາຍໄປເດີ ບໍ່ໄດ້ຈັກຂາຍ ຜູ້ຊື້ຂາຍ ຢ້ານຂາຍບໍ່ ຂາຍກໍອອກນອກ. ເງິນບໍ່ໄດ້ໄວ້ເດ້ ເງິນຕົວນັ້ນ. ເອົາເດີ ເອົາເດີ ໃຜຊິເອົາເດີ. ເລກຫຍັງຈອງມື້ນີ້ໂຕະ? ຈັກແຫຼະລູກເອີຍ ຫາກໝູ່ຊື່ນຳລູກ. ຊື່ເລກຫຍັງ? ຍັງບໍ່ໄດ້ຊື່ເດ້ລູກເອີຍ. ເອົ້າ ໃຊ່ວ່າຊື່ນຳໝູຊະ. ຍັງ. ນີ້ ນີ້ລະເອົາເດີ ລະເອົາເດີ. ນະ ເຂົາຍາວວ່ານີ້ຫັ້ນ. ບໍ່ໄດ້ເຮັດບໍ່ມື້ນີ້ອ້າຍ? ຮະ? ບໍ່ໄດ້ເຮັດບໍ່ມື້ນີ້? ມື້ນີ້ບໍ່? ໂດຍ. ເຮັດ ເຮັດ ເຮັດ. ເຮັດຕີເຄາະຕີຄິວເບິ່ງຕົວຈິງມື້ນີ້ ລຸງກັບເມືອເພິ່ນກໍຊິຄົບທ່າລາວ. ຄົບໄມ້ທ່າລາວ. ທັງອ້າຍເພິ່ນ ທັງອ້າຍຫຳເພິ່ນ ເມື່ອຍ ເປັນໄຂ້ ແລ້ວແຂ່ງຝົນມື້ວານນີ້ແຫຼະນະ. ພາລຸງເຮັດໄປທຸກທີບເຈົ້າກະ ໂອ້ຍ ຕົກມື້ວານ ພາລຸງເຮັດໄປທຸກທີບເນາະ ຝົນຕົກກໍບໍ່ພາລຸງເຊົາ. ໂອ້ຍ ມີແຕ່ທຳກັບທຳງານ. ມີແຕ່ເຮັດກັບເຮັດ ຝົນຕົກບັດເຮັດ ເຊົາຝົນນີ້. ເອີ ບັດແດດອອກບັດຢຸດ. ຫາກໍລົງມາເມື່ອກີ້ນະຄັບ. ເຮັດອັນນັ້ນ ເຮັດໃນນີ້ບໍ່? ໝ່ອງບັນໄດນີ້ບໍ່? ບັນໄດ. ບໍ່ໄຫວ ທາງອ້າຍເພິ່ນບໍ່ໄຫວເນາະ. ງັດມັນຫັ້ນ ງັດຕີນມັນຫັ້ນຂຶ້ນ. ໂອ້ຍ ງັດມັນກໍຈົນ ອໍ ງັດຕີນເສົາໃນນີ້ບໍ່? ແມ່ນ ແປງໃຫ້ມັນແລ້ວເລີຍ ໄດ້ເລີຍ. ໂດຍ ໄດ້ເລີຍບັດນີ້ເນາະ. ແມ່ນ. ໂດຍ ໂດຍ. ຂຸດດິນໃສ່ກໍບໍ່ແຫ້ງອີກ ງັດຂຶ້ນນະ ກິກເດ້ ກິກນະ. ໂດຍ. ກິກແລ້ວ ແລ້ວກໍຕອນເຊົ້າຫັ້ນໃສ່ຄິວມັນ ມັນຄິວ ຄິວ. ມື້ນີ້ກົບແປ້ນມື້ນີ້ເນາະ. ຊິກົບແປ້ນ. ຜູ້ໜຶ່ງບໍ່ໄຫວແລ້ວ ໄປແລ້ວ. ລູກໄປແລ້ວ. ນ້ອງເຂີຍພາເຮັດຍາມຝົນເນາະ. ບອກເຊົາ ເຊົາກໍບໍ່ເຊົາ. ບ່າວລີມາວານນີ້ກໍຄ່ຳແລ້ວເນາະ. ໂດຍ ເພິ່ນເອົາລົດເຂົ້າມາພີ້ເດີບໍ່ວານນີ້? ຈອດຢູ່ໂຮງຮຽນ. ຈອດຢູ່ໂຮງຮຽນ ໂຮງຮຽນພຸ້ນບໍ່? ເອີ ໃນບ້ານເຮົາ. ຍ່າງມາ. ຍ່າງມາ ແຄ່ຄົນເຈັດ. ມັນມາບໍ່ໄດ້ເດ້ເນາະ. ຂະໜາດຂ້ອຍລົດຈັກຂ້ອຍເມືອມື້ວານນີ້ ຖ້ວມເລີຍຈັກຮະ ດັງປຸຍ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  ຂ້ອຍວ່າມັນຫຼັບ ຂ້ອຍເບິ້ນຍັງໄປຢູ່ ເອົາເບິ້ນຕໍ່ວ່າ ຍັງໄຄແຕ່ມັນບໍ່ຫຼັບ. ມັນຂ້ອຍໄປອັນນັ້ນນະ ປິດລະ. ຄືກັນນັ້ນລະຂອງຂ້ອຍກະ ພົດບຸຍບຸຍໄປຢູ່ວ່າ. ນີ້ກໍເກັບເອົາເລີຍ. ເນາະ ໃຊ້ທາງນ້ອງເຈົ້າໄປໃສຊະ? ລາວໄປອາບນ້ຳ. ໄປອາບນ້ຳ. ໂດຍ. ໄດ້ຫຍັງຄອນກຸ້ມຢູ່ນະ? ໜໍ່ໄມ້ອີກບໍ່? ໂອ້ ຈັກທາງແມ່ເພິ່ນຕົ້ມອີກ. ກົກໄມ້ ພັກຜ່ອນໜ້ອຍໜຶ່ງ. ພັກຜ່ອນກ່ອນ. ໂດຍ ຊິເກີດຈາກເສຍໃຈ. ອີຫຍັງ ຕາມໄປເບິ່ງເນາະ. ໂອ້ຍ ໄປຕີອີກໂພກ. ເປັນຫຍັງ? ເຈັບແອວບໍ່? ໂດຍ. ໄປເຊໂນ ເມື່ອໃດຕ້ອງກິນປີ້ງໄກ່ ຖ້າບໍ່ໄດ້ກິນປີ້ງໄກ່ ຈະຮ້ອງເປັນບໍ່? ບໍ່ເປັນ. ປີ້ງໄກ່ເຊໂນ ຈະຮ້ອງເປັນບໍ່? ທາງແມ່ເພິ່ນຊິໜຶ້ງເຂົ້າຕິ. ຊິໜຶ້ງເຂົ້າບໍ່? ໂດຍ. ກະດຽວວ່າເຮັດອີສັງ ຄັນກຸ້ມຢູ່. ໂອ້ ບໍ່ວ່າທາງໃດເນາະ ໝາກລຳໄຍນີ້ກິນ. ເປັນຫຍັງນະ? ເຮັດຫຍັງຢູ່ເທິງນະ? ຮ້ອງຫຍັງນະ? ເອົ້າ ຢາກຫຼິ້ນນ້ຳ ຢາກຫຼິ້ນນ້ຳ. ຫຍັງໂຕະ? ຕົ້ມບໍ່ຄ່ອຍລອຍ. ຕົ້ມນ້ຳຊື່ ໆ. ໂດຍ. ຍັງໜຶ້ງເຂົ້າ ເພິ່ນວ່າຜັກບຸກ. ຮ້ອງເພງປີ້ງໄກ່ເຊໂນດູ. ບໍ່ເປັນ. ເອົາ ນີ້ແຫຼະທີ່ອ້າຍເວົ້າໃຫ້ຟັງມື້ນັ້ນນະ. ໂດຍ ຂອບໃຈຫຼາຍໆເດີ. ປີ້ງໄກ່ເຊໂນ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ປາທູ. ປາທູ. ໂດຍ. ປີ້ງໄກ່ເຊໂນ. ປາທູຍາຍ ບັດຈາປີ້ງໄກ່. ມາ. ບັກໃຫຍ່ ກະໂຕເລີຍເດ້. ຍັງຂາດ ໂອ້ ຄົບເບິດເນາະ. ຍັງຂາດແຕ່ເຄື່ອງໃນ. ເອົ້າ ຮ້ອງຫຍັງນະ? ເປັນປາຜູ້ດຽວເຈົ້າ. ຫອມມາແລ້ວ. ຫອມບໍ່? ໂດຍ. ເປັນຄັ້ງທີສອງບໍ່ນີ້ ຫຼືວ່າ ໂດຍ ໄດ້ກິນຈັກເທື່ອລະ? ສອງເທື່ອນີ້. ສອງເທື່ອນີ້. ໂດຍ. ໂດຍ ໂດຍ. ກະໂຕເລີຍ. ວ່າຊິເອົາມາມື້ວານນີ້ ທາງບໍ່ດີເພິ່ນບໍ່ໄດ້ລົງໄປຊ້ຳ ຝົນມັນຕົກ. ໂດຍ. ມື້ວານນີ້ເພິ່ນຈອດລົດຢູ່ພຸ້ນຕິ ເພິ່ນຍ່າງມາ. ເຫັນຫາງ ອ້າຍບອກວ່າ ໂອ້ຍ ລົດເຂົ້າບໍ່ໄດ້ດອກວ່າ. ລົດຢູ່ອ້າຍກໍຍັງຈົນບຸຍໄປບໍ່? ເຫັນທາງອ້າຍເພິ່ນຍ່າງເຂົ້າມາ ອີຕົນນັ້ນໄຫ້ ໄຫ້ ໂອ້ຍເນາະ ຍ່າງມາຕາກຝົນໃນປຽກ ເພິ່ນບໍ່ໄດ້ມີກະຈ້ອງມາບໍ່? ຍ່າງຕາກຝົນມາເລີຍ ທາງບ່າວລີເພິ່ນຈະມີ ແຕ່ລຸງເພີ່ມເພິ່ນບໍ່ມີ. ມີອັນດຽວເນາະ. ໂດຍ ມື້ນີ້ຈັກເພິ່ນຊິເຂົ້າມາຫຼືບໍ່ມື້ນີ້? ທາງລຸງເພິ່ນວ່າຊິໄປອັນນັ້ນເດ້. ໄດ້ຍິນເພິ່ນແຊັດຫາຢູ່ ເພິ່ນວ່າເພິ່ນຊິຂຶ້ນເໜືອ ແຕ່ບໍ່ຮູ້ວ່າເພິ່ນຊິແວະບໍ່ ເພາະວ່າທາງມັນເຂົ້າມາຍາກພີ່ນ້ອງເອີຍ ເຂົ້າມາກໍລຳບາກຊ່ວງ ຢ້ານແຕ່ບ່ອນຂົວ ຂ້ອຍກໍກັບອອກໄປກໍບໍ່ກ້າເຂົ້າມາຕໍ່ເລີຍ ຂ້ອຍກໍເມືອເລີຍ ຂ້ອຍກໍ ໂອ້ ໂຫດຂະໜາດເລີຍມື້ວານນີ້. ຝົນຕົກໝົດມື້ ເນາະ ຝົນຕົກໝົດມື້ເລີຍມື້ວານນີ້ພີ່ນ້ອງເອີຍ ທາງເຂົ້າມາກໍ ປາດໂທ້ ເລິກອີ່ຫຼີບະ. ທາງອ້າຍຊ່າງເພິ່ນຊິກົບໄມ້ເນາະ. ກົບແປ້ນພີ່ນ້ອງ. ທາງແມ່ເພິ່ນວ່າໃຫ້ປູກ່ອນບໍ່? ໃຫ້ປູກ່ອນ ແລ້ວເພິ່ນຊິຂຶ້ນເອົາມື້ເອົາວັນກ່ອນເນາະ. ໂດຍ ເພາະວ່າຊິເຂົ້າພັນສາແລ້ວເດ້ເນາະ. ເຂົ້າພັນສາແລ້ວມັນຊິຂຶ້ນບໍ່ໄດ້ເນາະ ມັນຊິເປັນປີໜ້າພຸ້ນແຫຼະພີ່ນ້ອງເອີຍ. ໂອ້ ຄືສຽງດັງແທ້ເນາະບາດນີ້. ມາ ຍ້າຍໝ່ອງກ່ອນບາດນີ້ ຫາໝ່ອງເວົ້າກ່ອນພີ່ນ້ອງເອີຍ ສຽງດັງ. ອ້າຍເພິ່ນກົບໄມ້ຢູ່. ຮ້ອນ ຮ້ອນ. ເອົາ ນັ່ງຢູ່ນີ້ກໍໄດ້ ມາ. ເລັ່ງກົບ ກໍປານໃດຈ້າແມ່? ເລັ່ງກົບແປ້ນເນາະ ເພາະວ່າ ໂດຍ ອັນ ທາງແມ່ເພິ່ນຊິຂຶ້ນເອົາມື້ເອົາວັນກ່ອນ ເພາະວ່າມັນຊິເຂົ້າພັນສາແລ້ວ. ເຂົ້າພັນສານີ້ ໄດ້ຍິນທາງແມ່ເພິ່ນວ່າມື້ 10 ຄ່ຳນີ້ບໍ່? ໂດຍ ມື້ນີ້ຈັກຄ່ຳຊະມື້ນີ້? ບໍ່ຮູ້. ອ້າວ ເຈັດເດ້. ເຈັດບໍ່? ໂດຍ ມື້ນີ້ເຈັດບໍ່? ທາງແມ່ເຈັດ ເຈັດ ແປດ ເກົ້າ ເຫຼືອອີກສອງມື້ໜຶ່ງຕົວະຊັ້ນນີ້. ໂດຍ ທັນຢູ່ບໍ່ເນາະ? ທັນບໍ່ທັນກໍໃຫ້ເພິ່ນແບບວ່າປູຈັກເຄິ່ງໜຶ່ງກ່ອນ ແລ້ວເຮົາເອົາເຄື່ອງເອົາຫຍັງຂຶ້ນປະໄວ້ເນາະ. ໂດຍ ເອົາມື້ເອົາວັນ ດຽວເຮົາຈຶ່ງຂຶ້ນນຳຫຼັງກໍໄດ້ເນາະ ເພາະວ່າເຂົ້າພັນສາແລ້ວ ຂຶ້ນບ້ານເຮືອນຊານບໍ່ໄດ້ ແລ້ວແຕ່ຜູ້ຖືເນາະ. ບາງໝ່ອງບາງບ່ອນເພິ່ນກໍບໍ່ໄດ້ຖື ຂຶ້ນຢູ່ເລີຍ. ບາງເທື່ອນີ້ເຮືອນເຮັດແລ້ວ ແລ້ວເຮົາຍັງບໍ່ໄດ້ຂຶ້ນ ເພິ່ນກໍຂຶ້ນນອນກ່ອນກໍມີຢູ່ທາງເໜືອນະ. ຄືກັນ ແລ້ວແຕ່ປະເພນີ. ໂດຍ ນະ ແລ້ວແຕ່ປະເພນີເພິ່ນ ເພິ່ນມັກແນວໃດ ເພິ່ນເຄີຍນະ ບໍ່ແມ່ນມັກດອກ ເພິ່ນເຄີຍແນວໃດເນາະ. ຕ້ອງເລັ່ງໃຫ້ແລ້ວເນາະ ສອງມື້ນີ້ແລ້ວບໍ່ເນາະ? ຄັນວ່າເພິ່ນກົບແປ້ນແລ້ວມື້ນີ້ນະ ມື້ອື່ນປູ ມື້ອື່ນປູ ມື້ຮືປູ ຈັກສອງມື້ນີ້ຊິບໍ່ແລ້ວບໍ່ເນາະ? ຄືວ່າແຫຼະ ຊ່າງເພິ່ນກໍມາຜູ້ດຽວມື້ນີ້ ທາງອ້າຍເພິ່ນເປັນໄຂ້ ນີ້ມຸງແລ້ວມື້ເຊົ້າອີກກ່ອນ ກໍເລີຍບໍ່ໄດ້ມາຊ້ຳ. ລາວກໍມາຢູ່ ມາແຕ່ເມືອເນາະ. ໂດຍ ແຕ່ເຊົ້າຫັ້ນມາພ້ອມກັນ ແຕ່ລາວບໍ່ສະບາຍ. ເພິ່ນມາແຕ່ເຊົ້າພຸ້ນບໍ່? ໂດຍ ລາວກໍ ເພິ່ນມຸງແລ້ວມື້ເຊົ້ານີ້ບໍ່ນີ້? ແຕ່ມື້ວານນີ້ ມື້ວານນີ້. ໂດຍ ດຳແລ້ວແຕ່ເຊົ້າຄືບໍ່ນາ? ປະມານ 10 ໂມງປາຍ. 10 ໂມງປາຍ. ໂດຍ. ໄວເນາະ. ເພາະວ່າທາງນ້ອງເພິ່ນໄປເສຍຫຍ້າພຸ້ນນະ. ເນາະ ເຈົ້າດຳຈັກກັບໃຜຊະ? ດຳກັບແມ່ ແລ້ວກໍແມ່ຕູ້ ແລ້ວກໍມີຫຼານຄົນໜຶ່ງອີກ. ທັງນ້ອງໄອ້ພອນຄຳບໍ່? ໂດຍ. ເພິ່ນໄປເສຍຫຍ້າ. ໂດຍ ລາວເສຍຫຍ້າໃຫ້. ປ້າ ເນາະ ໄປຜູ້ດຽວເລີຍເດ້. ເມື່ອຍຕາງຢູ່ ຂ້ອຍໄປເຫັນມື້ນະ ເຫັນໂລດ ພິລຶກອີ່ຫຼີ. ຫຍ້າຈົນຖ້ວມເບິດເຂົ້າເນາະ. ໂດຍ. ແບບແລ້ວນາແມ່ຕູ້ປະມານພັກມື້ໜຶ່ງ ແລ້ວກໍໄປເສຍຫຍ້າ. ໄປເສຍຫຍ້າຕໍ່ອີກ. ໂດຍ. ມື້ອື່ນນີ້ພັກ. ໂດຍ. ມື້ຮືນີ້ໄປ. ໂດຍ. ໄປຊ່ວງເຊົ້າເອົາເນາະ. ໂດຍ. ໂດຍໆ ມື້ວານນີ້ກໍເມືອກໍຝົນຕົກສຸດທາງເລີຍ ຂ້ອຍກໍ ຮອດບ້ານແລ້ວເນາະ. ຮອດບ້ານ ຝົນຕົກພິລຶກອີ່ຫຼີວານນີ້ ແຕ່ມື້ນີ້ໄຄແດ່ເນາະ ແຕ່ເພິ່ນວ່າຊິມີຝົນນີ້ ຊິພາຍຸເຂົ້າຮອດວັນທີ 3 ພຸ້ນນະ. ແຕ່ວ່າມື້ນີ້ຍັງບໍ່ເຫັນມື້ນີ້. ວັນທີເທົ່າໃດນີ້? ວັນທີ 2 ມື້ນີ້. ອໍ ວັນທີ 3 ມື້ອື່ນ. ວັນທີ 3 ມື້ອື່ນ ບິດ. ບິດມັນກໍມີອີກ. ບິດກໍມີອີກ ມີມາເລື້ອຍໆ. ໂດຍ. ເພາະວ່າໜ້ານີ້ເປັນໜ້າຝົນເດ້. ນ້ອງເຈົ້າອອກໄຮ່ເບິດບໍ່ມື້ນີ້? ເທົ່າແຕ່ອາແຖວກໍບໍ່ໄດ້ໄປ. ໄຮ່ ເທົ່າແຕ່ອາຄຳໄປ. ອັນເຂົາຕາຍມື້ໃດ? ແມ່ວ່າ ມື້ເຂົາສາ ກິນຢູ່ບໍ່ເອັມຮ້ອຍ? ຮະ? ຢ້ານຫົວໃຈເຕັ້ນ. ຢ້ານຫົວໃຈເຕັ້ນ. ເອົ້າ ໂດຍ ກໍຫົວໃຈເຕັ້ນນຳຈັ່ງດີ ຫົວໃຈບໍ່ເຕັ້ນ ຫົວໃຈສັ່ນເນາະ. ໂດຍ. ຫົວໃຈສັ່ນ ຄັນຫົວໃຈເຕັ້ນນະ ມັນເຕັ້ນຢູ່ແລ້ວ. ຄັນຫົວໃຈເຕັ້ນນີ້ກໍຄືເຕັ້ນຢູ່ແລ້ວເນາະ ຢ້ານຫົວໃຈສັ່ນເນາະ. ໂດຍ. ມາແບບ ເຈົ້າເຄີຍກິນຢູ່ບໍ່? ຍັງບໍ່ເຄີຍ. ໂດຍ. ຢ້ານເລີຍບໍ່ກ້າກິນ. ຢ້ານ. ໂດຍ. ກໍເລີຍບໍ່ກ້າກິນ. ເອົາໄປໃຫ້ ອັນນັ້ນກິນກາເຟກໍຍັງຫົວໃຈມັນຈະເປັນຈັ່ງໃດເປັນຈັ່ງໃດ ມັນຢູ່ ບໍ່ ບູບໆ ບາບ ໆ. ໂດຍ ບໍ່ອ່ອນກິນກາເຟ. ເອົາໄປໃຫ້ອ້າຍຊ່າງເພິ່ນກ່ອນຊະ. ເພິ່ນມາຜູ້ດຽວເນາະມື້ນີ້ເນາະ. ໂດຍ. ເຈົ້າບໍ່ເອົາອີ່ຫຼີບໍ່? ເຈົ້າບໍ່ເອົາເນາະ. ດຽວເອົາໄປໃຫ້ທາງອ້າຍຊ່າງເພິ່ນກ່ອນ ພີ່ນ້ອງເອີຍ. ເອົາ ມີແຕ່ວ່າເອົາໄປເກັບໂລດລະເຈົ້າກະ. ໂດຍ. ປີ້ງໄກ່ຊື້ເອງບໍ່? ຮະ? ອ້າຍຊື້. ອໍ ປີ້ງໄກ່ນີ້ ນ້ອງເພິ່ນຈົນຖາມເນາະພີ່ນ້ອງ. ປີ້ງໄກ່ນີ້ກໍບໍ່ແມ່ນເງິນຂອງອ້າຍເດີ ເປັນເງິນທາງແມ່ໃຈດີເພິ່ນເນາະ. ເປັນແມ່ລິນຢູ່ທາງຝັ່ງໄທເດີ. ໂດຍ. ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ເພິ່ນແດ່ເດີ. ໂດຍ. ໂດຍ. ຕ້ອງຂອບຂອບໃຈຫຼາຍໆເດີ ແລະຂອບຄຸນຫຼາຍໆເດີ ທາງແມ່ຜູ້ໃຫຍ່ໃຈດີທີ່ຊື້ແນວກິນໃຫ້ລູກ ແມ່ມີສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມາດປາດຖະໜາ ຂໍໃຫ້ແມ່ນອນຫຼັບໄດ້ເງິນໝື່ນ ຕື່ນມາໄດ້ເງິນແສນ ແຫວນຝ່າມືໃຫ້ໄດ້ແກ້ວມະນີ ໂທດຢ່າມາຜ່ານ ມານຢ່າມາບຽດເດີ ຕົກໃຕ້ເປັນບໍ່ເກືອ ຕົກເໜືອຂໍໃຫ້ພົບບໍ່ເງິນບໍ່ຄຳ ແຕ່ນີ້ຕໍ່ໄປຂໍໃຫ້ແມ່ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອ ສາທຸ ສາທຸເນາະ. ໂອ້ ຂົນຈົນລຸກພີ່ນ້ອງເອີຍ ຄຳອວຍພອນຂອງເພິ່ນເນາະ. ເນາະ ປີ້ງໄກ່ເຊໂນ. ໂດຍ. ເປັນຄັ້ງທີສອງເນາະ. ໂດຍ. ຮອບແລກທາງບ່າວຍາວຊື້ໃຫ້ເນາະ. ໂດຍ. ໂດຍ. ຮອບສອງ ທາງບ່າວໄລຊື້ມາໃຫ້ ເປັນເງິນທາງແມ່ລິນ ຢູ່ທາງຝັ່ງໄທເນາະ. ຊື້ໃຫ້ບ່າວໄລໂຕໜຶ່ງ ສາວແຕ໋ວໂຕໜຶ່ງ ແລ້ວກະເຈົ້າໂຕໜຶ່ງເນາະ. ໂດຍ. ຄົນລະໂຕ. ເພິ່ນຝາກມາແຕ່ດົນ ແຕ່ມື້ຂ້ອຍເວົ້າພຸ້ນແຫຼະ ແຕ່ວ່າມັນຝົນຕົກ. ໂດຍ ບໍ່ເປັນຫຍັງ. ໂດຍ ກໍເລີຍບໍ່ໄດ້ໄປຊື້ ຝົນມັນຕົກໄປໃສກໍບໍ່ໄດ້ ຄືເຫັນໃນຄລິບນັ້ນແຫຼະເນາະ ນ້ອງພອນ ມັນຍາກພີ່ນ້ອງເອີຍ. ເອົາ ໂອເຄ ສະ ມີແຕ່ວ່າເອົາເມືອເກັບໄວ້ ຫຼືວ່າຊິກິນເລີຍກໍໄດ້ເນາະ ບໍ່ເປັນຫຍັງ. ເອົາ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໂດຍ ໄປພີ່ນ້ອງເອີຍ. ເປັນຈັ່ງໃດ ຄືວ່າປ້ານ ປ້ານສອງບາດ ບໍ່ເຂົ້າ. ສະບາຍດີເດີ. ໂອ້ຍ ໄປໄວ້ໃສນະ? ເອົາວ່າໄລ່ຊື້ໃຫ້. ໂອ້ ສົງໄສຍັງ ເລັ່ງໃຫ້ທັນນີ້ນະ. ໂດຍ. ໄລ່ຊິບໍ່ໃຫ້ບໍ່? ໂດຍ. ໂດຍ ເພິ່ນຈະຂຶ້ນມື້ວັນສຸກເນາະ. ດີໆ. ບໍ່ແອມກໍຢ່າ ບໍ່ໄດ້ໂປ້ວ່າ. ແມ່ນ. ເອົາຕາມເພິ່ນນັ້ນແຫຼະ ເພິ່ນຢາກໄດ້ເລີກງາມຍາມດີກ່ອນເຂົ້າພັນສາ. ໂດຍ ເອົາ ສະເຕີມກ່ອນ ຊິໄດ້ມີພະລັງ. ເອົາພໍ່ ຂອບໃຈເດີ ຫຼາຍເດີ. ໂດຍ. ຈິກໜ້ອຍໜຶ່ງໄດ້ບໍ່? ໂດຍ ກິນເລີຍ ກິນເລີຍ ເອົາ. ຈິກ ຊິຢູ່ແຮງເນາະ. ຈີນໄວ້ ມີຫາແຮງແລ້ວ ຈິກໄປນຳເລີຍ. ໄປບໍ່ ຕົວນີ້ນີ້ ໄປມານັ່ງໃສ່ກະຕັງ. ເອົາອອກມາ ແອມບໍ່? ພົນກັນບໍ່? ອອກມາ ແອມ ແອມ. ແລ້ວກໍຈ່າຍເຍອະ. ພົນແລ້ວນະ. ໄກ່ ປີ້ງໄກ່ຊີໂນ. ປີ້ງໄກ່ຊີໂນ. ກະຕໍ ເບິດມັນຈະແຍະໄວ້. ມັນພຣາມໄດ້ ໂຕລະແສນໄດ້ນີ້ເດີ. ໃບກະດ້າງກໍໄດ້. ນີ້ເດ້ ອ້າຍ ຫົວລູກຫົວ. ປະ ກຸກແກກ ກຸກແກກ ໃນນີ້ເລີຍບໍ່? ຕ້ອງໝູນໃຫ້ແໜ້ນບໍ່? ບໍ່ໄດ້ ທັງໝົດຊື້ມາເດ້. ຕົວນີ້ເປັນໃບໃໝ່ຫຼືໃບເກົ່ານີ້? ໃບໃໝ່. ໃບໃໝ່ ໃຊ່ ຄືບໍ່ມີຄຸກ. ກັບໂລຢູ່ເດີ. ມັນຖືກດິນເນາະ. ຍັງລະ. ຍັງບໍ່? ຍັງບໍ່ໄດ້ໃສ່ນະ. ຍັງບໍ່ໄດ້ໃສ່ບໍ່? ໃສ່ແລ້ວ ແຕ່ວ່າເຮົາຄົນແລ້ວ ຍັງບໍ່ທັນໃສ່. 250,000. ເຈົ້າຊິໝູນໃສ່ຕົວນີ້ບໍ່ດຽວນີ້? ບໍ່ ໃສ່ຕົວເກົ່າ. ໃສ່ຕົວເກົ່າ. ໃສ່ຕົວນີ້ກ່ອນ. ໃສ່ໝົດຕົວນີ້ກ່ອນ ເຮົາຊິເອົາໃສ່ຕົວນັ້ນ ກິນຕົວນີ້ຈັ່ງໃດ. ແພງເລີຍຕົວນັ້ນນະ. ຕົວນີ້ແພງບໍ່ຕົວນີ້? ຢູ່ 250,000. 250,000 ນ້ອຍໆນະ. ອັນດຽວນີ້ບໍ່ ຫຼືວ່າຄູ່ໜຶ່ງ? ຄູ່ໜຶ່ງ. ຄູ່ 250,000. ຄັກເນາະ. ເຮົາເອົາຫີນເຈຍນີ້ ທົນນີ້ບໍ່ໄດ້ມີໄຟເດ້. ຕົວນີ້ມັນແຂງ. ຈຸນີ້ ໂອ້ຍ. ມາເມືອກໍສະບາຍ. ລາວບໍ່ສະບາຍ ລາວເຮັດແລ້ວ ແຕ່ເຊົ້າຮອດແລ້ວ ສະບາຍແລ້ວເດ້. ມາເຮັດແລ້ວ ກໍພອນກໍ ເລ່ນກົບໄມ້ ເລ່ນກົບໄມ້ກົບຕອກ ຊິຂຶ້ນເຮືອນ ມື້ຊິຂຶ້ນແທ້ເປັນມື້ໃດ? ມື້ເກົ່າຄ່ຳ. ມື້ວັນສຸກນີ້ແຫຼະ ເພິ່ນ ແມ່ ຂຶ້ນມື້ວັນສຸກ. ແມ່ນ. ມື້ນີ້ວັນພະຫັດ. ວັນພຸດ. ວັນພຸດເນາະ ສຸກ ແມ່ນ ພຸດ ພະຫັດ. ສອງມື້ ມື້ສອງຂຶ້ນ. ຂຶ້ນມື້ວັນເສົາບໍ່ ຫຼືວ່າຂຶ້ນມື້ວັນສຸກ? ວັນສຸກ ວັນສຸກ. ໂອ້ ເຫຼືອອີກ ມື້ດຽວ ມື້ດຽວເດ້ຊະ. ຊິທັນຢູ່ບໍ່ປູມື້ອື່ນນີ້? ຍັງວ່າບໍ່ໄປກິນເນາະ. ເທື່ອກໍໃຫ້ລູກກອບຂ້ອຍປູມື້ອື່ນນີ້. ເອົາແນວນັ້ນກໍໄດ້. ມານີ້ ກົບທາງໜຶ່ງກ່ອນ ໃສ່ຂ້າງນີ້ກ່ອນນີ້. ເນາະ. ໃສ່ຍາວເລີຍເນາະ. ເອີ ໃສ່ຍາວເລີຍ ໃສ່ແຕ່ຄົນເອົາໄປແລ້ວລະ. ໄດ້ຈ້ະ. ເພິ່ນພ້າວແລ້ວເນາະ. ໂອ້ ພ້າວເດ້ຈ້ະ. ເປັນເດີ. ຈຳເປັນແລ້ວເນາະ. ໃຫ້ໝົດຊຸດໜຶ່ງຢູ່ ຍອມກັນລະ. ມື້ດຽວເນາະ. ມື້ດຽວ. ທັງກົບທັງປູ. ໃຊ່ ໂອ້. ນີ້ຄືວ່າຫັ້ນແຫຼະ ເພິ່ນເອົາເຮັດກັບສອງຄົນ ແມ່ກໍພໍແລ້ວ. ນັ້ນແຫຼະ ມັນຈັ່ງ ເປັນແນວໃດ? ບໍ່ຜ່ານ. ອອກໃໝ່ໂລດ ຄັນບໍ່ຜ່ານນະ. ເອົານະ ພີ່ນ້ອງ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນເດີ. ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງແມ່ດິນຫຼາຍໆເດີເນາະ ທີ່ໄດ້ໄວ້ວາງໃຈ. ໂອ້ ຫຍັງນະ? ໂອ້ ຂາດຮຽບຮ້ອຍ. ໂອ້ ໄຟຊັອດຂາດປຸດເລີຍ. ສາຍຂາດເລີຍບໍ່? ສາຍຂາດເລີຍນີ້ ຕົກຕຸ້ຍເລີຍ. ບໍ່ໄດ້ເປັນຫຍັງວ່າເຈົ້ານະ? ໄປຖອດແມ່ຢູ່ພຸ້ນ ໄປຖອດ ໄປຖອດ ຖອດຢູ່ພຸ້ນກ່ອນ. ຄັນເອົາລົງກ່ອນກໍໄດ້. ເພິ່ນມີໂຕໃຫ້ຕັດໄຟຢູ່ແຕ່ວ່າ ຮະ ບໍ່ໄດ້ມີບໍ່? ໂອ້ຍ ບຸນວ່າມັນບໍ່ໄດ້ເປັນຈັ່ງຊັ້ນ. ໂອ້ ຂາດຕົກຕຸ້ຍລົງເລີຍ. ໂອ້ ກະຕ້ອງຖືກບໍ່ ໂອ້ ຕ້ອງຫ້າມຖືກບໍ່ ຈະບໍ່ເປັນແບບນັ້ນ. ເຮີ້ຍ ເບິ່ງເນາະ ຢູ່ນີ້ບໍ່ນີ້? ໂອ້ ບໍ່ໄດ້ມີຫຍັງເລີຍບໍ່? ບໍ່ໄດ້ມີຕົວຕັດໄຟເລີຍ. ບໍ່ໄດ້ຊັອດເຈົ້າບໍ່ກິນ? ແຕກຈາກເລີຍ. ສຽວ. ເອົາໄດ້ບໍ່? ຮະ ຊິຕໍ່ໃໝ່ບໍ່? ເປັນຢູ່ບໍ່? ບໍ່ເປັນກໍບໍ່ເຮັດໄດ້ເອີຍ. ຖ້າເຈົ້າຂອງເຮືອນເພິ່ນມາກ່ອນ. ໂອ້ ອັນຜູ້ອັນເພິ່ນຊິມາດຶງໄຟລົງອະ ເພິ່ນວ່າແນວໃດຊະດຽວນີ້? ຜູ້ທີ່ວ່າຊິມາເອົາໄຟເຂົ້າ ເນາະ ສຽວຂະໜາດເລີຍ ຂາດຕົກຕຸ້ຍເລີຍ. ໂທ້ ເຕັມໃຫ້ ຂາດເລີຍ. ໂອ້ ມັນກ່ຽວກັນຢູ່ນີ້ເດ້ ມັນພັນກັນຢູ່ນີ້ຈັກບໍ່ເນາະ. ເດ້ ເດ້ ເຈົ້າ ອັນນີ້ບໍ່ເຈົ້າຂອງເພິ່ນ? ເຈົ້າຂອງໃຊ້ໄມ້ແຫຼະ. ໂອ້ ລະມາແຕ່ລຳນາບໍ່? ສົ່ງ ຕົກປຸດເລີຍເນາະ ຕົກປຸດເລີຍ. ໂອ້ ແຕກຈາກເດີ. ນີ້ ຖາມລາວ ນີ້ຮະ ໂອ້ ກ່ຽວຄັນ ກ່ຽວໃຈຂ້ອຍ ໃຈລາວ ຮະ ສາຍລາວກ່ຽວສາຍໄຟ. ມາ ມາ ມາກິນນຳກັນນີ້. ໂອ້ ຕົກໃຈເດ້ຂ້ອຍກະ. ໃຜວະ ມັນຈະຄາດເດ້ ຕົວທຽມ ແມ່ນໆ. ໂອ້ ຕົກໃຈເດ້ຂ້ອຍກະກີ້ນີ້. ອັນນີ້ບໍ່ໄດ້ຕົກໃຈຫຍັງອັນນີ້ເນາະ. ເຈົ້າເຫັນຢູ່ບໍ່ສາຍໄຟຂາດກີ້ນີ້? ແລ້ວຊິມາຈັກໂມງ? ຮະ? ບໍ່ໄດ້ຮູ້ຫຍັງຊ້ຳບໍ່ຈັກ. ເຈົ້າຮູ້ຢູ່ວ່າໄຟມັນຊັອດກີ້ນີ້? ຊັອດອ້າຍເພິ່ນ. ໄຟແຕກຈາກເລີຍກີ້ນີ້ນະ ຈົນຂາດຕົກຕຸ້ຍລົງເລີຍຫະ. ແນວໃດສາ ອັນຜູ້ທີ່ເພິ່ນຊິເອົາໄຟເຂົ້ານີ້ ເພິ່ນຍັງບໍ່ໄດ້ມາເບິ່ງມາຫຍັງເລີຍບໍ່? ເພິ່ນໄດ້ມາບອກຢູ່ບໍ່? ເພິ່ນມາຖາມແລ້ວ ຕອນນັ້ນເພິ່ນວ່າ ຖ້າຢາກໃຫ້ເຮັດຈັ່ງໃດ ເພິ່ນວ່າ ເພິ່ນເວົ້າກັບແມ່ຈັ່ງໃດ ບອກເດີວ່າເພິ່ນຊິທຳລົດໃສ່ຫຼັງຄາແລ້ວ ໄຟກະໄດ້. ໂອ້ ແຕ່ວ່າເພິ່ນວ່າຖ້າໃຫ້ເລັວໆ ຢາກໄດ້ໄວຫັ້ນ ຕ້ອງໃຫ້ເງິນລາວກ່ອນ. ໃຫ້ເງິນລາວກ່ອນ. ໂດຍ ທາງແມ່ເພິ່ນນະບໍ່ເກັ່ງ. ອໍ ບໍ່ ງົບນັ້ນນະ ຢູ່ນຳທາງບ່າວຕູນເພິ່ນພຸ້ນ ງົບອັນເອົາເຂົ້າໄຟນະເນາະ. ດຽວທາງບ່າວຕູນເພິ່ນມາ ບໍ່ຮູ້ວ່າເພິ່ນຊິມາມື້ໃດເນາະ. ງົບເຂົ້າໄຟຢູ່ນຳບ່າວຕູນພີ່ນ້ອງ. ໂອ້ ຄືບັດນີ້ນະ ໃສ່ຫຼັງຄົງຫຼັງຄາຫຍັງຮຽບຮ້ອຍແລ້ວ ຖ້າວ່າຢາກໄດ້ໄວກໍເງິນຈ່າຍເພິ່ນສ່ວນໜຶ່ງ ຊິປະມານນີ້ເນາະ. ຫຼືວ່າຖ້າວ່າບໍ່ນັ້ນກໍແມ່ນລໍ. ລໍທາງບ່າວຕູນເພິ່ນລົງມາພຸ້ນແຫຼະ ອັນເລື່ອງງົບຢູ່ນຳບ່າວຕູນເພິ່ນພີ່ນ້ອງເອີຍ. ບໍ່ເກີນອີກ 2-3 ມື້ດອກ. ໂດຍ. ເອົາ ຮອດ 10 ປາຍມື້ແລ້ວບໍ່? ໂຢ ຮອດແລ້ວນີ້. ໄດ້ຍິນທາງເບິ່ງໃນຄລິບທາງບ່າວຕູນເພິ່ນວ່າ ຊິໄປສຸດຢູ່ແຂວງໃດແຫຼະ ແລ້ວກະຊິພາກັນຫວນຕ່າວ ຫາກບໍ່ຮູ້ວ່າຊິຫວນຕ່າວມື້ໃດ ບໍ່ເກີນອີກ 4-5 ມື້ດອກ. ໄດ້ຍິນຈົ່ມວ່າເສື້ອຜ້າກະເບິດແລ້ວ ເບິດໃຊ້ແລ້ວ. ຖືເສື້ອຜ້າໄປກະເລີ່ມເບິດແລ້ວເພິ່ນນະ. ເພາະວ່າເຮົາໄປຕະຫຼອດເລີຍ ເຮົາບໍ່ໄດ້ມີໝ່ອງຊັກ ຕ້ອງຖືຕຸນໄວ້ຊື່ໆເນາະ. ໂອ້ ຕົກໃຈເບິດ ຂ້ອຍກະກີ້ນີ້ກະກຳລັງຊິຈົບຄລິບ. ບໍ່ ບໍ່ ເພິ່ນບໍ່ໄດ້ ຂາດເລີຍ ຂາດເລີຍແລ້ວ ບໍ່ໄດ້ຮູ້ຫຍັງບໍ່ ບໍ່ວ່າ ເຫັນຕິວໆຊື່ໆ. ອໍ ຜູ້ ລາວຈົນແລ່ນໄປປົດນັ້ນຢູ່ຜູ້ ບໍ່ຮູ້ຫຍັງບໍ່? ຄັນຕາຍ ຕາຍຊື່ເນາະ. ໂອ້ຍ ຫາຊິຕື່ນ. ໂອ້ຍ ພອນເອີຍ ກຳລັງຮູ້ວ່າໄຟຊັອດໄດ້ດຽວນີ້ນະ ທາງນີ້ນະ ນີ້ນະ. ໂອ້ຍເນາະ. ສຽບ ສຽບເລີຍ ຈົບຄລິບກ່ອນນະ. ໂດຍ ຈົບຄືກັນແລ້ວຂ້ອຍກໍ ໂອເຄເນາະພີ່ນ້ອງ. ເມື່ອກີ້ນີ້ຈັກຮອດໃສແລ້ວເນາະພີ່ນ້ອງເອີຍ. ກຳລັງຂອບບຸນຂອບຄຸນທາງແມ່ລິນເພິ່ນເນາະພີ່ນ້ອງເອີຍ. ພໍດີວ່າໄຟມັນຊັອດເນາະ ກໍເລີຍໄປເບິ່ງຫັ້ນໜ້ອຍໜຶ່ງເນາະ. ກະຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ໄດ້ຝາກເງິນມາໃຫ້ທາງບ່າວໄລຊື້ໄກ່ຊື້ຫຍັງເນາະ ມາໃຫ້ທາງນ້ອງພອນເພິ່ນ ໃຫ້ບ່າວໄລເປັນສະພານບຸນໃຫ້ເນາະ ທາງນ້ອງພອນ ທາງສາວແຕວ ແລ້ວກໍໃຫ້ບ່າວໄລນຳໂຕໜຶ່ງເນາະ. ກໍຕ້ອງຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວເດີແມ່ເດີ. ສາທຸເນາະ. ໂອເຄຊະເນາະພີ່ນ້ອງ, ສຳລັບຄລິບນີ້ກໍລ່ຳລາແລ້ວເນາະ. ພົບເຈີກັນໃນຄລິບໜ້າ. ສະບາຍດີເດີ.